ເອົາ ຄລິບນີ້ກໍຊິມາສອນທຸກຄົນຫຼິ້ນເວວນັ້ນເອງເນາະ ເຊິ່ງຄລິບນີ້ຂ້ອຍຈະມາກັບໄທກຽວມາລົງແລງເອົາເນາະ. ດຽວຄລິບນີ້ຊິບໍ່ຕັດອອກເລີຍ ເພາະວ່າຊິສອນແບບລະອຽດ ວິທີການເດີນເກມ ແລ້ວກໍວິທີການເຂົ້າໄຟ ຫຼືວ່າວິທີການຄອມໂບສະກິວມາຫຍັງ ດຽວຊິບອກໃຫ້ແບບລະອຽດເລີຍ ແລ້ວກໍຄລິບນີ້ຊິບໍ່ຕັດອອກເລີຍ ແລ້ວຊິສອນໃຫ້ວິທີການຫຼິ້ນ ເບິ່ງໄປກໍສຸເຈົ້າກໍໜ້າຈະເຂົ້າໃຈຢູ່ດອກ. ຕົ້ນເກມເລີຍແນະນຳໃຫ້ອອກເປັນສະກິວໜຶ່ງ ນັກເວດບໍ່ວ່າຊິເປັນໂຕໃດກໍແລ້ວແຕ່ເນາະ ເຮົາຈະອອກເປັນສະກິວດາເມຈກ່ອນສະເໝີຂອງເວດເນາະ ເພາະວ່າຕົ້ນເກມເຮົາຕ້ອງການຊິໃສ່ດາເມຈກັບຄລິບນີ້ນະ ເພື່ອຊິໄດ້ເຄຍຄລິບຫຍັງໄວ ແລ້ວກໍໄດ້ເງິນ. ແລ້ວສ່ວນທ່າສອງມັນກໍຄືເປັນທ່າທີ່ສະຕັນ ຫຼືວ່າທ່າຊີຊີນັ້ນແຫຼະ ກໍຄືວິທີຄອມໂບຂອງມັນກໍຄືໃຫ້ກົດສະກິວສອງກ່ອນ ແລ້ວຄ່ອຍກົດສະກິວໜຶ່ງເນາະ. ແລ້ວຈັງຫວະນີ້ຮິວເຄີດກຳລັງຟາມຄລິບປ່າຢູ່ເນາະ ຂ້ອຍກໍໄປກັນໂກເຊັນ ແລ້ວເອົາເບິ່ງໂກເຊັນ ຈັງຫວະນີ້ຄືຊິຫ້າວເນາະ ແລ້ວກໍເຂົ້າມາ ແລ້ວຖືກຂ້ອຍກັບຮິວເຄີດເກັບອອກໄປເປັນເຟີດບັດ ທາງດ້ານຮິວເຄີດເນາະ. ໂອ້ຍ ແລ້ວແບັດຊິມາເຕືອນຫຍັງຕອນນີ້? ແລ້ວຈັງຫວະນີ້ຂ້ອຍກໍບໍ່ໄດ້ເຮັດຫຍັງເນາະ ກໍໄດ້ເຄຍຄລິບເລນກາງກ່ອນ. ຫຼັງຈາກເຄຍຄລິບເລນກາງແລ້ວ ຂ້ອຍກໍໄດ້ຖ້າຄລິບອີກລອບໜຶ່ງ ເພາະວ່າຕອນນີ້ນີ້ຕົ້ນເກມເຮົາບໍ່ຕ້ອງໄປບວກຫຍັງຫຼາຍ ເພາະວ່າເຮົາຈະເອົາເລເວວ 4 ໄວ້ກ່ອນ. ຈັງຫວະນີ້ຂ້ອຍກໍມາກັນຮິວເຄີດ ມາເບິ່ງຮິວເຄີດ ມາເບິ່ງມັນຟາມໜ້ອຍໜຶ່ງ ແລ້ວກໍລົງມາເຄຍເລນຂອງຕົວເອງເນາະ ໂດຍມີໂກເຊັນມາກັນ. ຈັງຫວະນີ້ລະເອົາໂກເຊັນ ຈັງຫວະນີ້ແນວໃດມັນກໍເລເວວ 2 ຊື່ ມັນກໍເຮັດຫຍັງເຮົາບໍ່ໄດ້ດອກ ເຮົາກໍຢືນບວກແບບໜາໆມັນເລີຍ. ເອົາ ແລ້ວຈັງຫວະນີ້ຮິວເຄີດ ແລ້ວຈັງຫວະນີ້ເຮົາກໍໄດ້ເວລາທີ່ຈະໃສ່ດາເມຈກັບມັນ ເພື່ອໃຫ້ຮິວເຄີດເຂົ້າມາປິດງານ. ນີ້ເຫັນບໍ່ ຈັງຫວະນີ້ຮິວເຄີດກໍໄດ້ມາສອງຄິວ ແລ້ວເຮົາກໍຊ່ວຍມາສອງ ແລ້ວຈັງຫວະນີ້ເຮົາກໍບໍ່ມີມານາຫຍັງ ກໍກັບກ່ອນ. ແລ້ວທີ່ສຳຄັນທຸກຄົນຄືຕ້ອງເບິ່ງມິນິແມັບສະເໝີ ເບິ່ງຕະຫຼອດເລີຍ ເບິ່ງໃຫ້ຈົນເປັນນິໄສເລີຍ. ແລ້ວຍົກຕົວຢ່າງຕອນນີ້ເດີ ຕອນນີ້ຂ້ອຍມາເຄຍຄລິບເລນກາງ ເຫັນບໍ່ ຕອນນີ້ຂ້ອຍຍັງເວວ 3 ຢູ່. ຫຼັງຈາກນັ້ນຂ້ອຍເຄຍຄລິບຫຍັງລຽບຮ້ອຍແລ້ວ ຂ້ອຍມາເບິ່ງເຕົາໜ້ອຍໜຶ່ງ ແຕ່ວ່າຖືກຮິວເຄີດໄດ້ຕີເຕົາໄປແລ້ວ. ຈັງຫວະນີ້ຂ້ອຍເຫັນໃນມິນິແມັບ ເຫັນບໍ່ ຟັງໂກກັບຮານາບິທາງເທິງພຸ້ນ ເຫັນຟັງໂກຍັງເລືອດໜ້ອຍ ແລ້ວເກັບທາງດ້ານມິຢາເຮົາອອກໄປໄດ້. ຈັງຫວະນີ້ຂ້ອຍກໍຂຶ້ນໄປທາງເທິງ ຟັງໂກມັນບໍ່ໜ້າຈະກັບ ເພາະວ່າມັນມີຮານາບິຢູ່ນຳ ເຫັນບໍ່. ແລ້ວຈັງຫວະນີ້ຂ້ອຍກໍຫຼີໃນປ່າໜ້ອຍໜຶ່ງ ຄອມໂບບາດດຽວເລີຍ ເຫັນບໍ່. ເຮົາກໍປິດຄິວຟັງໂກມາໄດ້ອີກໜຶ່ງຄິວ. ສ່ວນຮາຍາບູຊາມັນກໍເຂົ້າມາ ແຕ່ວ່າເຮົາຍັງມີຟິກເກີຢູ່ ເຮົາກໍບໍ່ຕ້ອງຢ້ານມັນຫຼາຍ ເພາະວ່າເວລາມັນໃສ່ອັນຕິກັບເຮົາ ເຮົາສາມາດຟິກເກີອອກຈາກອັນຕິຮາຍາບູຊາໄດ້. ເຮົາຕ້ອງປະເມີນເກມໃຫ້ໄດ້ ແລ້ວເຮົາຈຶ່ງເຂົ້າໄຟເປັນ ບໍ່ແມ່ນເຂົ້າສຸ່ມສີ່ສຸ່ມຫ້າ ເຂົ້າໄປເກືອເຂົາຈົນເຂົາເກີດ ແບບນີ້ກໍບໍ່ໄດ້ຄືກັນໄດ໋. ແລ້ວຈັງຫວະນີ້ຂ້ອຍໄທກຽວກັບມິຢາກໍໄດ້ມາເຄຍເລນເທິງນີ້ເນາະ ແລ້ວຂ້ອຍວ່າຊິກັບໄປເລນກາງ ແຕ່ວ່າເບິ່ງໃນໄຟເບິ່ງເຂົາກຳລັງນົວກັນຍັບເລີຍ. ແລ້ວຈັງຫວະນີ້ຂ້ອຍກໍມາໃສ່ສະກິວໜຶ່ງກັບຮານາບິໃຫ້ເລືອດມັນຫຼຸດ ແລ້ວເອົາໄທກຽວ. ຈັງຫວະນີ້ເປີດອັນຕິ ແຕ່ວ່າອັນຕິຂ້ອຍຍັງ 1 ວິ ແລ້ວເອົາຈັງຫວະນີ້ໃສ່ເລີຍອັນຕິ ແລ້ວກໍເກັບຮານາບິມາໄດ້ອີກໜຶ່ງຄິວ ແລ້ວເອົາຮາຍາຈັ່ງໃດ. ອ້າວ ອ້າວ ບໍ່ໜ້າຊິມີປະເດັນລະ ເພາະວ່າທາງເຮົາກໍຖອຍລະ. ເອົາໂກເຊັນມາຈັ່ງໃດນີ້ ຫຼົບສະກິວໜຶ່ງມັນໃຫ້ພົ້ນ ແລ້ວກໍມາຫຼີໃນປ່າໜ້ອຍໜຶ່ງ ແລ້ວກໍອອກມາ ແລ້ວເຫັນໃນມິນິແມັບເທິງບໍ່ ເຄີດທາງເທິງມັນພະຍາຍາມປິດຄິວຮາຍາບູຊາເນາະ ແຕ່ວ່າຈັງຫວະນີ້ຮາຍາບູຊາກໍໄດ້ສະແລັບໄປສະແລັບມາ ແຕ່ວ່າຮິວເຄີດກໍບໍ່ໜ້າຍັງ ຈິກເຂົ້າໄດ້ເນາະ. ຈັງຫວະນີ້ຂ້ອຍກໍໄດ້ມາເຕີມໝູຊື່ໆ ດຽວຖ້າຊ່ວຍຂ້າໄດ້ກໍດີ ຖ້າຊ່ວຍບໍ່ໄດ້ກໍກັນໝູລົງມານຳກັນ ເຫັນບໍ່ ທາງເຮົາຈະໄດ້ປຽບ ເພາະວ່າສັງເກດເບິ່ງມິນິແມັບກ່ອນສະເໝີ. ແລ້ວເອົາຈັງຫວະນີ້ໂກເຊັນເຂົ້າມາ ແລ້ວເກັບທາງດ້ານຮິວເຄີດເຮົາໄປ ແລ້ວເອົາໂກເຊັນໄປໃສ ແລ້ວເອົາໄປໃສ ຢືນວາບຫັ້ນບໍ່ ຮ່າໆ ແລ້ວກໍປ່ອຍລົມນ້ອຍໆເຂົ້າຫູມັນລະຕາຍ. ເອົາຈັງຫວະນີ້ຈັ່ງໃດ ຄາໂຕ ຄາໂຕ. ແລ້ວຈັງຫວະນີ້ມານາຂ້ອຍກໍໝົດ ແລ້ວຂ້ອຍກໍເພີ່ມເລືອດ. ເອົາ ຮາຍາເບິ່ງຄືຫິວ ແລ້ວອັນຕິໃສ່ ຮ່າໆໆ ຫິວໂພດກໍນອນກອງຫັ້ນຊະ. ແລ້ວຈັງຫວະນີ້ກໍຄືຊິບໍ່ມີຫຍັງຫຼາຍ ຂ້ອຍກໍເຄຍຄລິບເລນກາງ ແລ້ວກໍຊິວາບກັບກ່ອນ. ຫຼັງຈາກທີ່ຂ້ອຍກັບໄປເຕີມເລືອດມາຫຍັງ ແລ້ວກໍມາເຄຍເລນກາງຕົວເອງເນາະ. ເຄຍເລນກາງລຽບຮ້ອຍແລ້ວ ລົງມາເຫັນຮານາບິໂຕດຽວ ແລ້ວມາແມ່ນບວກມັນຄອມໂບບາດໜຶ່ງບໍ່ຕາຍ. ມັນໜ້າຈະມີເກາະຊົ່ວຄາວຂອງມັນເນາະ ມັນບໍ່ຕາຍແລ້ວຫິວ. ແລ້ວຈັງຫວະນີ້ຮິວເຄີດປິດໄຟຂຶ້ນໄປ ແລ້ວເກັບຮານາບິອອກມາໄດ້ ຮ່າໆ ຖືວ່າເປັນການເປັນງານສົມຄວນ ຮິວເຄີດທາງເຮົາກໍ. ແລ້ວຈັງຫວະນີ້ເຫັນຮາຍາບູຊາສະແລັບໄປສະແລັບມາ ແລ້ວກໍເຮັດຫຍັງບໍ່ໄດ້. ຈັງຫວະນີ້ກໍໄດ້ມາຊ່ວຍຮິວເຄີດຫຍັງຕີເຕົາຫຍັງກ່ອນເນາະ. ຈັງຫວະນີ້ກໍມາກັນຮິວເຄີດແລ້ວ ເພາະວ່າເຫັນຮາຍາບູຊາມັນຂຶ້ນໄປທາງເທິງພຸ້ນນະ ມັນໜ້າຈະໄປເອົາບັບມ່ວງຂອງມັນແລ້ວ ຮາຍາບູຊາ. ຈັງຫວະນີ້ເຮົາກໍອ່ານເກມໃຫ້ເປັນ ແລ້ວກໍຫຼັງຈາກເຮົາຮູ້ວ່າບໍ່ມີຮາຍາ ເຮົາກໍມາເຄຍເລນກາງຂອງເຮົາ. ຫຼັງຈາກເຄຍເລນກາງຫຍັງໄດ້ ເຮົາກໍລົງມາເຕີມເລນໃຕ້ ເຫັນບໍ່? ແລ້ວໂກເຊັນຈັງຫວະນີ້ເລືອດຍັງໜ້ອຍ ແລ້ວມາທິດເຂົ້າໄປ ເອົາ ຄາໂຕຈະໄດ້ ຂ້ອຍກໍເລີຍໃສ່ອັນຕິເລີຍ ຈັງຫວະນີ້ ລາວເກັບຄາໂຕມາໄດ້ອີກໂຕໜຶ່ງແລ້ວ ເອົາ ຈັງຫວະນີ້ຈັ່ງໄດ້ໂກເຊັນ ແລ້ວກໍວາງສະກິວໜຶ່ງລັດໜ້າ ລຽບຮ້ອຍ ໄດ້ມາອີກໜຶ່ງຄິວ. ຫຼັງຈາກທີ່ເຮົາໄດ້ຄາໂຕກັບໂກເຊັນໄປແລ້ວເນາະ ຈັງຫວະນີ້ເຮົາກໍດັນປ້ອມເລີຍ ເພາະວ່າມີຮິວເຄີດຢູ່ທາງເທິງຫັ້ນບໍ ເຫັນບໍ ມິນິແມັບ ອັນຮິວເຄີດຢູ່ເທິງມັນກັນ ເພາະວ່າມີຄົນມາເຮົາກໍຈະເຫັນ. ແລ້ວອີກຢ່າງໜຶ່ງ ຈັງຫວະນີ້ບໍ່ມີຄົນ ທັງເຂົາຕາຍໄປສອງ ຈັງຫວະນີ້ກໍເປັນໂອກາດດີທີ່ເຮົາຈະດັນປ້ອມ ບໍ່ແມ່ນເປັນນັກເວດແລ້ວກໍໄປເຝົ້າແຕ່ເລນກາງ ຫຼືວ່າດັນປ້ອມບໍ່ເປັນຈັ່ງຊີ້ກໍບໍ່ໄດ້ເດ້ ເພາະວ່າຈັ່ງໃດເຮົາກໍຕ້ອງຊ່ວຍທີມຫຍັງໃຫ້ໄດ້. ແລ້ວຈັງຫວະນີ້ຮາຍາບຸສະ ເຫັນບໍ່ ມັນມາຊ່ອຍຂ້ອຍ ຖ້າເບິ່ງເວລາທີ່ມັນຊ່ອຍ ແລ້ວຂ້ອຍກໍຟິກເກີອອກເລີຍ. ແລ້ວຈັງຫວະນີ້ຂ້ອຍວ່າຊິວາບກັບ ແລ້ວເຫັນມາທິດລົງມາເຕີມ ຈັງຫວະນີ້ຂ້ອຍກໍດັກໃນປ່າຖ້າ ເພາະວ່າຂ້ອຍອີກຄອມໂບຊຸດໜຶ່ງ ຖ້າບໍ່ຕາຍກໍໃຫ້ມາທິດຊ້ຳ. ຈັງຫວະນີ້ຂ້ອຍກໍຄອມໂບໄປເລີຍຊຸດໜຶ່ງ ແລ້ວກໍຫຼັງຈາກນັ້ນເຫັນບໍ່ ມາທິດກໍເກັບງານມາ. ແລ້ວຫຼັງຈາກນັ້ນຂ້ອຍກໍວ່າຊິວາບກັບແລ້ວ ເພາະວ່າມານາຍັງໜ້ອຍ ຂ້ອຍກໍເລີຍເຫັນຮິວເຄີດເຂົ້າມາເລນກາງ ມາໃສ່ຮາຍາບຸສະ ແລ້ວຂ້ອຍກໍເລີຍຂຶ້ນມາຊ່ວຍ ເພາະວ່າຢ່າງໜ້ອຍໆກໍເຮົາກໍໄດ້ເງິນຈາກເລນກາງ ແລ້ວເຫັນຮາຍາຂຶ້ນໄປບໍ ວາງສະກິວໜຶ່ງດັກໜ້າ ໄດ້ມາອີກໜຶ່ງຄິວ. ຄືສະກິວໜຶ່ງ ຫຼືວ່າສະກິວສອງ ແມ່ນຫຍັງກໍຢ່າ ແຕ່ວ່າອັນເຮົາກະວ່າເຮົາໃສ່ບໍ່ຄຸ້ມທີ່ສຸດ ເຮົາກໍບໍ່ຄວນທີ່ຈະໃສ່ ຄວນຈະເກັບໄວ້ກ່ອນ. ຫຼັງຈາກທີ່ຂ້ອຍກັບໄປເຕີມເລືອດແມ່ນຫຍັງລຽບຮ້ອຍແລ້ວ ລົງມາເຫັນໂກເຊັນມັນນຳຮິວເຄີດເຮົານີ້ ເຫັນບໍ່ ໂກເຊັນ. ເອົາ ຈັງຫວະນີ້ເບິ່ງຄືເຮົາ ຂ້ອຍກໍໃສ່ທຸກຢ່າງທີ່ມີ ແຕ່ວ່າເປັນທາງດ້ານຮິວເຄີດທີ່ເກັບໂກເຊັນອອກໄປແລ້ວ. ຈັງຫວະນີ້ຂ້ອຍກໍມາຢືນໃນປ້ອມນີ້ ເຫັນບໍ່ມີອັນຕິເນາະ ໄທກ່ຽວກໍພະຍາຍາມຊິເອົາມັນ ວ່າມັນມີອັນຕິ ແຕ່ວ່າຂ້ອຍວ່າສະກິວສາມບໍ່ມີແລ້ວ. ຈັງຫວະນີ້ເຮົາກໍກັນທັງເຂົາຢູ່ ເຮົາເປັນນັກເວດ ເຮົາບໍ່ຄວນຈະໄປຢືນຕີດົນໆໄດ້ ຖ້າມີສະກິວແລ້ວກໍຄ່ອຍເຂົ້າໄປເປີດ ຖ້າບໍ່ມີແລ້ວກໍຢືນໃນໂຊນນອກຢູ່ນີ້ ເຫັນບໍ່ ຖ້າບໍ່ມີສະກິວເຮົາກໍຍ່າງອ້ອມໄປອ້ອມມານີ້ ບໍ່ຕ້ອງໄປຢືນຕີ ມີແລ້ວກໍຄ່ອຍເຂົ້າໄປໃສ່ສະກິວແລ້ວອອກມາແບບນີ້ນີ້ແຫຼະ. ແລ້ວຈັງຫວະນີ້ໄທກ່ຽວອັນຕິໄດ້ງາມ ແຕ່ວ່າຈັງຫວະນີ້ອັນຕິຂອງເຮົາຍັງມີ 1 ວິເນາະ ຈັງຫວະນີ້ກໍເຮັດຫຍັງບໍ່ໄດ້ ແລ້ວກໍຍ່າງອ້ອມໄປອ້ອມມາ ພໍດີໄດ້ສະກິວ ທັງເຂົາກໍຈະຕາຍໄປເຖິງສາມໂຕແລ້ວ. ຈັງຫວະນີ້ຂ້ອຍກໍເຂົ້າມາຄອມໂບໄປຊຸດໜຶ່ງ ແຕ່ວ່າດາດໆໄປ ຮານາບິກັບຮາຍາບຸສະກໍເລືອດລົງໄປຮອດເຄິ່ງພຸ້ນ ເພາະວ່າເຮົາຈະຕັດກຳລັງຂອງເຂົາ. ແລ້ວກໍຈັງຫວະນີ້ມີສະກິວໜຶ່ງ ແລ້ວກໍໄປວາງ ແລ້ວກໍຈາກນັ້ນກໍມາວາບກັບກ່ອນ ເພາະວ່າເລືອດໜ້ອຍແລ້ວ ເລດເກມແບບນີ້ຖືກເຂົາລ່ວງບາດດຽວເລີຍແຫຼະ. ແລ້ວມາເຖິງນາທີທີ 8 ເນາະ ຈັງຫວະນີ້ ມື້ກີ້ຂ້ອຍກໍກັບໄປອັນບ່ອນເກີດ ແລ້ວໄປເຕີມເລືອດແມ່ນຫຍັງ ແລ້ວລົງມາ ຈັງຫວະນີ້ຂ້ອຍກໍມາດັກເລນກາງ ເພາະວ່າທີມເຮົາຂຶ້ນໄປທາງເທິງ ແລ້ວຂ້ອຍຊິເຄຍຄລິບຊຸດນີ້ຂຶ້ນໄປນຳ. ແລ້ວເຫັນຮາຍາເຂົ້າມາບໍ ຈັງຫວະນີ້ຂ້ອຍກໍບໍ່ໄດ້ຢ້ານປານໃດ ເພາະວ່າຂ້ອຍມີຟິກເກີ ຂ້ອຍກໍຄິດວ່າເຄຍຄລິບຊຸດນີ້ແລ້ວອີກຂຶ້ນໄປ ແລ້ວເຫັນໂກເຊັນບໍ ແວບໆ ຈັງຫວະນີ້ຂ້ອຍເຂົ້າມາແລ້ວຄອມໂບໄປຊຸດໜຶ່ງ ແລ້ວກໍໄດ້ທາງດ້ານໂກເຊັນມາອີກໜຶ່ງຄິວເນາະ. ຈັງຫວະນີ້ກໍເຄຍຄລິບຫຍັງ ແລ້ວກໍຂຶ້ນໄປເຕີມໝູ່ເລີຍຈັງຫວະນີ້. ແລ້ວຂ້ອຍກໍຍ່າງຂຶ້ນມາ ແລ້ວກໍເບິ່ງຮານາບິ ເລືອດຍັງຕິ່ງດຽວ ແລ້ວຂ້ອຍວາງສະກິວໜຶ່ງລັດໜ້າ ແຕ່ວ່າບໍ່ໄດ້ ແບບເປັນທາງດ້ານມິຍະທີ່ເກັບຮານາບິອອກໄປກ່ອນ ວ່າເຫັນຟັງໂກແວບໆ ຫັ້ນບໍ. ເຮົາກໍເຮັດຫຍັງບໍ່ໄດ້ ຈັງຫວະນີ້ກໍໄດ້ຖອຍລົງມາກ່ອນ ແລ້ວມາຢືນກວນເຂົາເລັກໆນ້ອຍໆ ເອົາມາລໍ້ຟັງໂກໃຫ້ມັນດຶງນະ ວ່າຊິດຶງຖືກບໍ່ຖືກ. ຈັງຫວະນີ້ກໍເກັບຟິກເກີຖ້າ ນີ້ແມ່ນມາກວນຊື່ ບໍ່ກ່ຽວຫຍັງດອກ. ແລ້ວຈັງຫວະນີ້ຄາໂຕໂດດມາແລ້ວ ຈັງຫວະນີ້ຂ້ອຍກໍຍ່າງອອກມາແລ້ວຖ້າສະກິວອັນຕິເນາະ ຍັງມີ 1 ວິ. ຈັງຫວະນີ້ກໍຖອຍໄປຖອຍມາກ່ອນ ເຫັນບໍ່ ສະກິວໜຶ່ງກັບສະກິວສອງ ຂ້ອຍຖ້າບໍ່ຈຳເປັນແທ້ໆ ຂ້ອຍບໍ່ໃສ່ໄດ້ ເຫັນບໍ່ ຈຳເປັນແລ້ວຄ່ອຍໃສ່. ຈັງຫວະນີ້ຂ້ອຍອັນຕິແລ້ວເກັບໂກເຊັນມາໄດ້ອີກໜຶ່ງຄິວແລ້ວ ເອົາ ໄດ້ຄາໂຕມາອີກໜຶ່ງຄິວແລ້ວ. ຈັງຫວະນີ້ ເອົາ ຮາຍາຈັ່ງໃດ ເອົາ ໄດ້ຮາຍາມາສາມຄິວແລ້ວ. ຈັງຫວະນີ້ ເອົາ ຟັງໂກດຽວໄດ້ລະ ອັດສະກິວໜຶ່ງລັດໜ້າລະ ເອົາ ຮານາບິຍັງເຫຼືອຕິ່ງດຽວ ຟິກເກີເຂົ້າໄປແລ້ວກໍ ໜຶ່ງ ສອງ ມາຮິດ. ຈາກນັ້ນຂ້ອຍກໍຢືນວາບໂງ່ໆຫັ້ນແຫຼະ ແລ້ວສັງເກດເຫັນຄລິບບໍ່ ແຕ່ວ່າຂ້ອຍບໍ່ໄດ້ເບິ່ງຄລິບເດ້. ຂ້ອຍຢືນວາບແລ້ວກໍມາຕີປ້ອມ ແຕ່ວ່າຖືກຄລິບຍິງຕາຍ. ແລ້ວມາຮອດນາທີທີ 10 ເນາະ ຈັງຫວະນີ້ຂ້ອຍກໍໄດ້ເກີດ ແລ້ວກໍຂຶ້ນມາເຕີມໝູ່ເຕີມຄູ່ເນາະ. ຈັງຫວະນີ້ເລດເກມມາ ເຮົາກໍບໍ່ຄວນໄປເຄຍແມ່ນຫຍັງ ແລ້ວຄວນຈະມາເຕີມໝູ່ເຕີມຄູ່. ແລ້ວຈັງຫວະນີ້ໄທກ່ຽວເຂົ້າໄປອັນຕິໄດ້ງາມແບບນີ້ ຂ້ອຍກໍຄອມໂບໄປເລີຍ ແລ້ວກໍເກັບມາໄດ້ສອງຄິວ ແລ້ວກໍໄດ້ມາອີກໜຶ່ງຄິວ ເປັນເກັບສາມຄິວເນາະ. ຈັງຫວະນີ້ຂ້ອຍກໍຢືນວາບ ແລ້ວກໍຖ້າສະກິວໜຶ່ງກ່ອນ ສະກິວສອງອອກມາແລ້ວ. ຈັງຫວະນີ້ຮານາບິຈັ່ງໃດ ບາດດຽວເລີຍ ເອົາ ໄດ້ບາຂ້າງໃໝ່ບາດໜຶ່ງ ແລ້ວເອົາໂກຊິນ. ຈັງຫວະນີ້ແນວໃດ ນຳໄປເອົາໂກຊິນ ແລ້ວເບິ່ງມິຍະຍິງແຕ່ປ້ອມ. ແລ້ວຫຼັງຈາກນັ້ນປ້ອມທາງເຂົາກໍໄດ້ແຕກເປັນທີ່ຮຽບຮ້ອຍແລ້ວ ຝັ່ງຊະນະກໍໄດ້ຕົກເປັນຂອງເຮົາ. ການເດີນເກມ ຫຼື ການອ່ານເກມຂອງຂ້ອຍເປັນແນວໃດ ຫຼືວ່າທຸກຄົນມີຄວາມຄິດເຫັນຕ່າງແນວນີ້ ຄອມເມັນໄວ້ ດຽວຊິມາອ່ານ ແລ້ວກໍໄປປັບປຸງຕົວເອງໃໝ່. ແລ້ວຢາກໃຫ້ຫຼິ້ນຮີໂຣໂຕໃດຕໍ່ໄປ ຄອມເມັນໄວ້ໂລດ, ດຽວຄລິບໜ້າຊິມາຫຼິ້ນໃຫ້ເບິ່ງ. ບາຍບາຍ.